ຮ້ອງມາຂໍນີ້ແຫຼະ ລູກລາຕີນີ້ແຫຼະ ໃຫ້ທ້າວຄຳເກັ່ງນີ້ແຫຼະ ຂໍນາງລາຕີ ໃຫ້ທ້າວ ຄຳເກັ່ງ ຄຳເກັ່ງເນາະ. ຢາກໃຫ້ທັງນັ້ນ ຍັງເບິ່ງຂະດອງໃຫ້ເບິ່ງ ມັນ ພ້ອມແລ້ວບໍ່? ເວົ້າກັນແນວໃດ ເວົ້າໂລດ ຕົກລົງກັນໄດ້ ມັກກັນແລ້ວບໍ່? ພ້ອມຊິເປັນຄູ່ຫົວຜົວເມຍກັນແລ້ວບໍ່? ພ້ອມຊິເປັນຄູ່ຫົວຜົວເມຍກັນແລ້ວບໍ່? ເວົ້າແລ້ວແມ່ ຝ່າຍຊາຍຝ່າຍຍິງ ວ່າມັກກໍມັກ. ເປັນແນວໃດ ບ່າວເກັ່ງ? ຝ່າຍຊາຍວ່າແນວໃດ? ມັກຫັ້ນແຫຼະ. ມັກແລ້ວຈັ່ງມາຢູ່ ເນາະ ມັກແລ້ວຈັ່ງມາ. ຝ່າຍຍິງກໍມັກເນາະ. ນີ້ແຫຼະ ທາງເຈົ້າສາວເປັນແນວໃດ? ເວົ້າໃຫ້ຟັງເດີ. ທາງນີ້ກໍສຸກນ້ອຍໂພຍຫຼົມເດ້ ບໍ່ມີທຸກຍາກເດ້ ໃຫ້ຫຼານນາງນີ້ແຫຼະ ຈັ່ງໄດ້ມາ. ຊິວ່າແນວໃດກໍຍັງໃຫ້ເບິ່ງໃຫ້ຟັງ ເນາະ ພໍ່ຫາບກໍຢ່າໃຫ້ຫາບແຫຼະ ຍາມພໍ່ດຶງກໍຢ່າໃຫ້ດຶງແຫຼະ. ຖ້າວ່າຖອຍກົ້ນຫົນຫຼັງນີ້ ທາງນີ້ຊິດເດ້. ມີແຕ່ສູ້ເນາະ. ສູ້ນຳກັນນີ້ແຫຼະ. ຄັນແບບຖອຍລະຊິດແຫຼະເນາະ. ແນວນັ້ນ ເລື່ອງຮີດມັນເດ້ ຂອງ ກໍລະບຽບມັນນະ ມັນຊິທຸກຈະເທີດແລ້ວເດ້ ແມ່ນບໍ່? ແມ່ນແຫຼະ. ຖືວ່າເຈົ້ານັ້ນໄດ້ກໍໄດ້ເອົາ ຖ້າບໍ່ໄດ້ກໍໄດ້ເສຍ. ນັ້ນເດ້. ແມ່ນແຫຼະ. ຮີດຂອງແຕ່ເຮົານັ້ນ. ເວົ້າໃຫ້ເພິ່ນເລີຍ. ແຕ່ວ່າເລື່ອງຮີດນີ້ເນາະ ເງິນຄ່າຫົວຫຼັກນາງຫັ້ນນະ 50 ລ້ານ. ບາດໜຶ່ງ ໝູໂຕໜຶ່ງ ງົວໂຕໜຶ່ງ ງົວໂຕໜຶ່ງ ໝູນຳ ໝູໂຕໜຶ່ງ ໝູນຳໝູຝາກຊູ້ ໝູຝາກຊູ້. ເຮົາບໍ່ໄດ້ຄ້າງເງິນຫັ້ນ ເງິນຫັ້ນບໍ່ຢາກໃຫ້ທັງດອງທັງນາຄ້າງ ຢາກໄດ້ເບິດ. ຄ່າດອງຫັ້ນ. ອັນນີ້ນະ ຢາກເວົ້ານຳແກ່ດອງທາງນັ້ນເນາະ. ອັນເລື່ອງໂຕອື່ນນັ້ນ ຊິໄດ້ເປັນຄຳ ເປັນງົວ ເປັນໝູ ຢາກຍອມແຕ່ເລື່ອງເງິນນີ້ແຫຼະດອງ. ເກີດມາຊາດນີ້ ພາມີສຸດທີ່ລຳບາກ ພໍ່ແມ່ແຍກຈາກ ພາກໜີບໍ່ຫວນຄືນຮັງ ຖິ້ມໃຫ້ພາມີກັບລາຕີ ຮ້ອງໄຫ້ຄອງທາງ ຢູ່ກັບແມ່ເຖົ້າລາວເບິ່ງ ບັກຫຼ້າອີນາງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສູ່ຜູ້ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີເດີພີ່ນ້ອງເດີເນາະ. ສະບາຍດີປີໃໝ່ສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ມື້ນີ້ກະເປີດຄລິບຢູ່ເຮືອນຄືເກົ່າພີ່ນ້ອງເອີຍ. ປີໃໝ່ແລ້ວເນາະພີ່ນ້ອງເນາະ. ມື້ນີ້ຫົດສົງແມ່ເຖົ້າຢູ່ເຮືອນພີ່ນ້ອງເອີຍ. ບໍ່ຮູ້ວ່າພີ່ນ້ອງຝັ່ງໄທເພິ່ນຊິຫຼິ້ນປີໃໝ່ຄືບ້ານເຮົາບໍ່ ຫຼືວ່າມ່ວນກວ່າບ້ານເຮົານະພີ່ນ້ອງເນາະ. ບ້ານເຮົາມື້ວານນີ້ເປັນມື້ເອົາພະລົງພີ່ນ້ອງເອີຍ. ມື້ນີ້ກະເປັນມື້ສັງຂານຫຼວງເນາະ ເພິ່ນເອີ້ນເນາະ. ມື້ນີ້ເປັນມື້ທີ່ວ່າຫົດແມ່ເຖົ້າພີ່ນ້ອງເນາະ. ບ່າວພາມີກໍຍັງບໍ່ໄດ້ອອກໄປຂ້າງນອກເດີພີ່ນ້ອງເອີຍ. ມື້ນີ້ຫົດສົງສົມມັດສົມມາຄອບຄົວຢູ່ເຮືອນພີ່ນ້ອງເອີຍ. ໂດຍ ກັບມື້ນີ້ເນາະພີ່ນ້ອງເນາະ ບ່າວພາມີມີຂ່າວຊິມາແຈ້ງພໍ່ແມ່ພີ່ນ້ອງ ພີ່ນ້ອງເອີຍ ເລື່ອງຂອງນ້ອງລາຕີເນາະ ກັບບ່າວເກັ່ງພີ່ນ້ອງເນາະ ເຊິ່ງວ່າເປັນນ້ອງຊາຍຂອງເອື້ອຍແຫຼມເນາະ. ມື້ນີ້ເພິ່ນພາເຖົ້າແກ່ເນາະພີ່ນ້ອງເນາະ ເຖົ້າແກ່ ຍາດພີ່ນ້ອງ ຫຼືວ່າຝ່າຍຊາຍພີ່ນ້ອງເອີຍ ມາໂອ້ມາລົມ ແລະ ບ່າວພາມີກໍໄດ້ໄປຫາພໍ່ລຸງເນາະ ລຸງເຫຼື້ອມພີ່ນ້ອງເອີຍ. ເປັນຄົນບ້ານໃກ້ເຮືອນຄຽງ ຫຼືວ່າຮັກແພງກັບບ່າວພາມີນີ້ແຫຼະພີ່ນ້ອງ ເພາະວ່າບ່າວພາມີເຄີຍຢູ່ເຄີຍອາໄສນຳເພິ່ນຜ່ານມາແຕ່ນ້ອຍໆເນາະ. ມີຫຍັງກະແບ່ງໃຫ້ກັນກິນພີ່ນ້ອງເອີຍ. ແລ້ວກະບ່າວພາມີກະບໍ່ມີພີ່ບໍ່ມີນ້ອງພີ່ນ້ອງເອີຍ ຄືພີ່ນ້ອງຮູ້ຫັ້ນແຫຼະ ບໍ່ມີຍາດພີ່ນ້ອງທາງໃດເນາະ. ມີແຕ່ວ່າອາໄສບ້ານອາໄສເມືອງພີ່ນ້ອງເອີຍ ອາໄສພໍ່ແມ່ພີ່ນ້ອງປ້າລຸງໃກ້ຄຽງ ກະຮັກແພງກັນຄືພີ່ຄືນ້ອງພີ່ນ້ອງເອີຍ. ທາງຝ່າຍຊາຍເນາະພີ່ນ້ອງເນາະ ເພິ່ນກະມາໂອ້ມາລົມ ມາເວົ້າຮີດເວົ້າຄອງພີ່ນ້ອງເອີຍ ທາງນ້ອງລາຕີກັບບ່າວເກັ່ງຫັ້ນແຫຼະເນາະ ໃຫ້ເຮັດຕາມຮີດຕາມຄອງພີ່ນ້ອງເອີຍ ຮີດ 12 ຄອງ 14 ຮີດລາວເຮົາພີ່ນ້ອງເອີຍ. ແຕ່ພໍ່ເຖົ້າແມ່ນາຍພຸ້ນແຫຼະເນາະ ເຮົາບໍ່ໄດ້ປະຮີດປະຄອງພີ່ນ້ອງເອີຍ. ເລື່ອງມາຂໍນີ້ແຫຼະເນາະພີ່ນ້ອງເນາະ ເພາະວ່າເດັກນ້ອຍກະລົມກັນໄດ້ພໍດີປີໜຶ່ງພີ່ນ້ອງເອີຍ ເພິ່ນໄລ່ເບິ່ງກະປີໜຶ່ງ ກະອັນນີ້ມັນກະຂຶ້ນຢູ່ກັບຄົນສອງຄົນ ກະເຮັດຕາມຮີດຕາມຄອງເນາະພີ່ນ້ອງເນາະ ເຮົາບໍ່ໄດ້ປະລະໄລຮີດຄອງພີ່ນ້ອງເອີຍ. ເດັກນ້ອຍຄົບກັນເນາະ ບ່າວພາມີກະເບິ່ງພີ່ນ້ອງ ໃນນາມເຮົາທີ່ວ່າເປັນອ້າຍ ກະສ່ຳພໍ່ສ່ຳແມ່ພີ່ນ້ອງເອີຍເນາະ ກະເບິ່ງ ເພາະວ່າບໍ່ໄດ້ແມ່ນຄົນໃກ້ຄົນໄກພີ່ນ້ອງເອີຍເນາະ ຄືບ່າວເກັ່ງເພິ່ນກະໄດ້ ຄືບ່າວພາມີກະຮັກແພງກັບເອື້ອຍແຫຼມ ຄືເອື້ອຍຄືນ້ອງກັນແທ້ໆ ພີ່ນ້ອງເອີຍ. ມີຫຍັງກະສົ່ງກະຍື່ນເນາະ ໃນເມື່ອວ່າເດັກນ້ອຍເນາະ ເຂົາມັກຮັກກັນ ພີ່ນ້ອງເອີຍ ເຮົາກະຫ້າມບໍ່ໄດ້ວ່າບໍ່ໃຫ້ເອົາເດີ ນູ້ນນັ້ນນີ້ ມັນກະຂຶ້ນຢູ່ກັບນ້ອງຂອງບ່າວພາມີ ແລ້ວກະນ້ອງຂອງເອື້ອຍແຫຼມ ພີ່ນ້ອງ. ແຕ່ວ່າໃນນາມເຮົາເປັນຜູ້ໃຫຍ່ເນາະ ພີ່ນ້ອງເນາະ ກະສຶກສາ ແລ້ວກະພາເຖົ້າພາແກ່ມາຖາມເນາະ ພີ່ນ້ອງເນາະ ຫຼືວ່າມື້ນີ້ເນາະ ເພິ່ນເວົ້າວ່າເພິ່ນຊິມາເວົ້າຮີດເວົ້າຄອງນີ້ແຫຼະ ພີ່ນ້ອງເອີຍເນາະ ຖາມຄ່າສິນສອດເທົ່າໃດ ນູ້ນນັ້ນນີ້ ພີ່ນ້ອງເນາະ. ຕອນນີ້ເພິ່ນກໍຍັງຖ້າຢູ່ໃນ ບ່າວພາມີເປີດຄລິບຢູ່ນອກເນາະ ບ່າວພາມີກໍຫາເຖົ້າຫາແກ່ ພີ່ນ້ອງເອີຍ ທາງຝ່າຍຍິງເນາະ ເພິ່ນກໍທາງຝ່າຍຊາຍຫາເຖົ້າຫາແກ່ມາ ບ່າວພາມີກໍໄດ້ຫາແມ່ປ້າພໍ່ລຸງນີ້ມານັ່ງຟັງນຳກັນ ພີ່ນ້ອງເອີຍ ວ່າແນວໃດເນາະ ກະໄປຟັງເພິ່ນເວົ້ານຳກັນ ພີ່ນ້ອງເອີຍ ວ່າມື້ນີ້ເພິ່ນມາແບບໃດເນາະ ມາທາບທາມເບິ່ງ ຖາມຮີດຖາມຄອງບໍ່ ຫຼືວ່າແນວໃດ ພີ່ນ້ອງເອີຍ ຈັ່ງໃດເຮົາໄປຟັງເພິ່ນນຳກັນ ພີ່ນ້ອງ. ບັດນີ້ກະເນາະ ສະບາຍດີເດີ ສູ່ຄູ່ສູ່ຄົນເນາະ ໂດຍ ອັນນີ້ພໍ່ລຸງລຽບ ໃກ້ເຮືອນບ່າວພາມີ ພີ່ນ້ອງເອີຍ ເອົາເປັນເຖົ້າເປັນແກ່ທັງບ່າວພາມີ ອັນນັ້ນກະພໍ່ລຸງເຫຼື້ອມເນາະ ໂດຍ ອັນນັ້ນແມ່ ສະບາຍດີເດີ ແມ່ໃຫຍ່ປ້າແກ້ວ ພີ່ນ້ອງເອີຍ ໃກ້ເຮືອນແຫຼະ ທາງພີ້ກະທາງພີ່ນ້ອງທາງບ່າວທຶມເພິ່ນ ສະບາຍດີເດີ ທາງນັ້ນກະເປັນພໍ່ບ່າວທຶມ ພີ່ນ້ອງເອີຍ ເອົາ ເພິ່ນມາແນວໃດເນາະມື້ນີ້ເນາະ ມາຂໍ ລູກແຫຼະ ເຂົາມັກເຂົາຮັກກັນ ແມ່ນ ມາຖາມມາຂໍ ຊຳວ່າ ແລ້ວ ຢາກມາຮ້ອງມາຂໍນີ້ແຫຼະ ລູກລາຕີນີ້ແຫຼະ ໃຫ້ທ້າວຄຳເກັ່ງ ຂໍນາງລາຕີ ໃຫ້ທ້າວ ຄຳເກັ່ງ ຄຳເກັ່ງເນາະ ຢາກໃຫ້ທາງນັ້ນ ຍັງເບິ່ງຂະດອງໃຫ້ເບິ່ງ ມັນຊິແພງຫຼືຊິຖືກຫັ້ນນະ ຊິເປັນແນວໃດ ເວົ້າເບິ່ງດູ ຮັກມັກກັນແທ້ບໍ່ອີນາງ ຊຸຊິເອົາກັນແທ້ບໍ່ ທາງນັ້ນກໍດີ ພ້ອມແລ້ວບໍ່ ເວົ້າກັນແນວໃດ ເວົ້າໂລດ ຕົກລົງກັນໄດ້ ມັກກັນແລ້ວບໍ່ ພ້ອມຊິເປັນຄູ່ຫົວຜົວເມຍກັນແລ້ວບໍ່ ເວົ້າແລ້ວແມ່ ຝ່າຍຊາຍຝ່າຍຍິງ ບໍ່ມັກກໍມັກ ເປັນແນວໃດ ບ່າວເກັ່ງ ຝ່າຍຊາຍວ່າແນວໃດ ມັກຫັ້ນແຫຼະ ມັກແລ້ວຈັ່ງມາຢູ່ເນາະ ມັກແລ້ວຈັ່ງມາ ຝ່າຍຍິງກໍມັກເນາະ ຕົກລົງພ້ອມປົງໃຈກັນແລ້ວເນາະ ຊິເປັນຄູ່ຜົວເມຍກັນ ກະ ຕອບເພິ່ນຫຼານເພິ່ນ ເອົາ ຕົກລົງ ຕົກລົງເນາະ ມັກ ທາງນັ້ນກໍມັກຄັກແລ້ວບາດນີ້ເນາະ ມັກແທ້ບໍ່ລາຕີ ທັງບ່າວເກັ່ງ ທັງສອງຝ່າຍ ຝ່າຍຍິງ ຝ່າຍຊາຍ ເປັນແນວໃດລະ? ມັກແທ້ແຫຼະ ຫວັງສັງຫວັງຊານຳກັນ ອັນນີ້ກໍມັກເນາະ ຕົກລົງແລ້ວກໍເພິ່ນຊິມາຂໍເຈົ້າໄດ້ບາດນີ້ ໂອ້ຍ ເພິ່ນຄຽດ ຮີດມາຄອງທາງພີ້ແຫຼະ ທາງເຈົ້າສາວຊິເປັນແນວໃດ ເວົ້າໃຫ້ຟັງເດີ ທາງນີ້ກໍຊຸມນ້ອຍໂພຍຫຼົມເດ້ ບໍ່ມີທຸກຍາກເດ້ ບໍ່ໃຫ້ເວົ້າຫຼາຍ ລວມຄ່າດອງເທົ່າໃດ ເທົ່າໃດກໍຊິຄຸ້ມຢູ່ນີ້ແຫຼະ ແນ່ນອນຢາກໄດ້ນີ້ແຫຼະ ຈັ່ງໄດ້ມານະ ໂດຍ ພໍ່ລຸງຫຍັບມາພີ້ກໍໄດ້ໜ້ອຍໜຶ່ງ ເປັນລູກເປັນເມຍແລ້ວ ໃຜຫຼານນາງນີ້ແຫຼະ ຈັ່ງໄດ້ມາ ຊິວ່າແນວໃດກໍຍັງໃຫ້ເບິ່ງໃຫ້ຟັງ ທາງນີ້ກໍຊິຂໍ ດີແຕ່ເພິ່ນຟັງດູ ຢູ່ນຳພໍ່ຮາບກໍຢ່າໃຫ້ຮາບແຫຼະ ຍາມພໍ່ດຶງກໍຢ່າໃຫ້ດຶງແຫຼະ ຖ້າວ່າຖອຍກົ້ນຫົນຫຼັງນີ້ ທາງນີ້ຊິດເດ້ ມີແຕ່ສູ້ເນາະ ສູ້ນຳກັນນີ້ແຫຼະ ຄັນແບບຖອຍລະຊິດແຫຼະເນາະ ແນວນັ້ນ ເລື່ອງຮີດມັນເດ້ ຂອງ ກໍລະບຽບມັນນະ ມັນຊິທຸກຈະເທີດແລ້ວເດ້ ແມ່ນບໍ່? ແມ່ນແຫຼະ ຖືວ່າເຈົ້ານັ້ນໄດ້ກໍໄດ້ເອົາ ຖ້າບໍ່ໄດ້ກໍໄດ້ເສຍ ນັ້ນເດ້ ແມ່ນແຫຼະ ຮີດຄອງແຕ່ເຮົານັ້ນ ເວົ້າໃຫ້ເພິ່ນເລີຍ ແຕ່ວ່າເລື່ອງຮີດນີ້ເນາະ ເງິນຄ່າຫົວຫຼັກນາງຫັ້ນນະ 50 ລ້ານ ຄຳເຮີຍເທົ່າໃດ? ຄຳບາດໜຶ່ງ ໝູໂຕໜຶ່ງ ງົວໂຕໜຶ່ງ ງົວໂຕໜຶ່ງ ໝູນຳ ໝູໂຕໜຶ່ງ ໝູນຳໝູຝາກຊູ້ ໝູຝາກຊູ້ ເຮົາບໍ່ໄດ້ຄ້າງເງິນຫັ້ນ ເງິນຫັ້ນບໍ່ຢາກໃຫ້ທັງດອງທັງນາຄ້າງ ຢາກໄດ້ເບິດ ຄ່າດອງຫັ້ນ ອັນນີ້ນະ ຢາກເວົ້ານຳແກ່ດອງທາງນັ້ນເນາະ ອັນເລື່ອງໂຕອື່ນນັ້ນ ຊິໄດ້ເປັນຄຳ ເປັນງົວ ເປັນໝູ ຢາກຍອມແຕ່ເລື່ອງເງິນແຫຼະດອງ ຢາກຂໍຂຶ້ນ ເວົ້າບາດດຽວມັນແລ້ວໄດ້ ຂໍໄດ້ 30 ລ້ານຊິຖອກເບິດ ເນາະ ແຕ່ເປັນຄຳເປັນງົວຊິ ແຕ່ຢາກຮູ້ຈັກແຕ່ວ່າເລື່ອງເງິນໂງຍຫົວໝູເທົ່າໃດ ວ່າລູກຮຽກວ່າມາ ສຸດແລ້ວແຕ່ລູກແຕ່ຫຼານ ຄັນວ່າເຄີຍໃສ່ເທົ່າໃດ ກໍຄືກັນແມ່ເຖົ້າ ເຖົ້າທີ່ຊື່ ເງິນແປງ ນັ້ນແຫຼະ ເງິນແປງ ພາສາບ້ານເຮົາກໍຮ້ອງຝາກຊູ້ ນີ້ແຕ່ເຮົາມັນເປັນເງິນແປງ ແປງ ເຮົາເນາະ ແປງ ແປງ ທີ່ດຳຂອງຜີ ບ້ານຂ້ອຍນະ 120,000 ອັນນີ້ກະອີງຕາມຕົກລົງ ອີງຕາມ ຊ່ຳ ກະບໍ່ເວົ້າ ຊ່ຳໄດ້ ຊ່ຳກະຊິປະມານນັ້ນແຫຼະ ຊ່ຳນັ້ນແຫຼະ ຂອງແນວເງິນນຳຫົວໝູ ເງິນປຸກຫົວໝູເນາະ ໃຫ້ຊານເວົ້າສະບາຍ ໃຫ້ລູກຫຼານ ຊ່ຳເຈົ້າຂຶ້ນ ເມື່ອວ່າໝູມາ ຂ້ອຍກະເອົາເງິນນັ້ນມອບໃຫ້ເລີຍ. ອັນໃດມັນກະແພງເນາະ. ແມ່ນ ຜັກຫຍ້າຄາຄີງກະແພງ ຄາຄີງກະແພງ ມີແຕ່ແນວ ມັນບໍ່ຢາກປານໃດແຫຼະ ແຕ່ວ່າລູກນັ້ນເຂົາມັກຮັກກັນ ຈັກຊິວ່າແນວໃດ ທາງແກ້ວດອງຊ່ຳຊັ້ນກະ ລາວກະບໍ່ມີຄືກັນ ເຮົາກະບໍ່ມີຄືກັນ ທຸກຄົນທຸກຄົນມີເນາະ ແມ່ນບໍ່? ສອງເຖົ້າໄດ້ບໍ່? ແມ່ນ. ກຳລັງທາງເຮືອນກະບໍ່ມີແຫຼະເຖົ້າ ແມ່ນ ບໍ່ມີປັນຍາຫາເງິນ. ທາງນີ້ຄືກັນ ແຕ່ວ່າ ທາງນີ້ກະບໍ່ມີຄືກັນນະ ມີແຕ່ສູ່ຄົນສູ້ຫັ້ນແຫຼະ. ແມ່ນ. ສູ່ຄົນຈັກຊິໄດ້ລູກເຕົ້າເຮົາກະເຂົາມັກກັນ ມັກຮັກກັນ ມັກຮັກກັນກະຈຳເປັນແຫຼະ. ທາງຝ່າຍຊາຍບໍ່ຕິບໍ່ທານກະເບິ່ງເອົາ. ເນາະ ທາງຝ່າຍຊາຍ ສ້າງຢາກຊານຳຄອບນຳຄົວ ມັກໜ້າຕາຕີກະເບິ່ງເອົາ. ຄືເຫັນນຳກັນນີ້ແຫຼະ ຄືເຫັນແຫຼະ ເຫັນຫູໄດ້ຍິນລູກເອີຍ ໄດ້ຫາກິນໄດ້ກະແບບນີ້ແຫຼະ. ທີ່ຊາດໜຶ່ງພໍ່ແມ່ເຂົາກະບໍ່ມີ ອາໄສປ້າອາໄສລຸງນີ້. ອັນນີ້ກະບໍ່ມີໃຜ ພີ່ນ້ອງກະໄດ້ ຫາພໍ່ລຸງເພິ່ນເປັນທັງຜູ້ໃຫຍ່ທັງພີ່ ຊ່ຳລູກຊ່ຳຫຼານໂຕເອງ ຂ້ອຍກະຢູ່ໃນນີ້ແຫຼະ ນຳເພິ່ນນີ້ແຫຼະ. ອັນນີ້ກະບໍ່ແມ່ນໄດ໋ເນາະ ຫາເງິນຫາຄຳມັນບໍ່ແມ່ນວ່າ ຮີດຄອງມັນເປັນອັນນີ້ເນາະ. ບ້ານເມືອງເຮົາ ວ່າ ໂອ້ຍ ອັນນັ້ນອັນນີ້ບໍ່ ຮີດຄອງຂອງບ້ານຂອງເມືອງເຮົາ ເປັນອັນນີ້ແລ້ວ ຕົກລົງແລ້ວເດ້ວ່າດອງບາດນີ້ ຕົກລົງແລ້ວ ຕົກລົງແລ້ວ ໂອເຄແລ້ວ ແລ້ວຫາ ຕົກລົງແລ້ວກະຍົກຂັນຂໍ ຮັບຂັນຂໍບາດ ອັນນີ້ຍັງບໍ່ທັນໄດ້ຮູ້ ແຕ່ວ່າວັນເວລາມື້ແຕ່ງ ຫາມື້ຫາຍາມບາດ ນີ້ ໃຫ້ທາງນັ້ນຫາມື້ຫາຍາມໃຫ້ ເອົາ ມື້ແຕ່ງງານ ເອົາໄວ້ຫາມື້ຫາຍາມກ່ອນເນາະ. ໃຫ້ເພິ່ນໃຫ້ລູກໃຫ້ຫຼານ ໂດຍ ໃຫ້ເພິ່ນໄປຫາມື້ກ່ອນແລ້ວ ມື້ນີ້ຍັງ ເພິ່ນຫາມື້ຫາຍາມກ່ອນເນາະ ຈັ່ງເວົ້າກັນເນາະ. ໂດຍ ຫາຍາມດີ ຈັ່ງພ້ອມແຕ່ງເນາະ ເວົ້າແນວນັ້ນຊະ. ຢາກໄດ້ຄືກັນ ແນວບໍ່ຈົບບໍ່ດີໜ້ອຍ ໄປຫາຜູ້ເພິ່ນມີຕຳລາພຸ້ນແຫຼະເນາະ. ໂດຍ ຫາໝໍສູດໃນຕຳລົມຕຳລາ ຈັ່ງເວົ້າກັນ. ຄ່າດອງຄ່າຫຍັງນີ້ແລ້ວແລ້ວເນາະ. ແລ້ວ ແລ້ວ ຮັບຄຳຂໍເນາະ ຮັບຂໍແລ້ວບາດນີ້ ເພິ່ນຍົກໃຫ້ເຈົ້າແລ້ວ ໂອ້ ເລີຍແຫຼະເງິນ. ສາທຸ ພີ່ນ້ອງເນາະ ຫຼັງຈາກວ່າເຖົ້າແກ່ເນາະ ເພິ່ນກະມາໂອ້ມາລົມ ພີ່ນ້ອງເອີຍ ເຮົາກະຮູ້ແລ້ວເນາະ ຈັ່ງໃດກະພວກນ້ອງໆທັງສອງ ພີ່ນ້ອງເອີຍ ເພິ່ນກະມັກຮັກກັນອີ່ຫຼີ ພີ່ນ້ອງເອີຍ ພ້ອມຊິມີຄອບມີຄົວ ຄືນ້ອງລາຕີ ບ່າວພາມີກະຖາມນ້ອງວ່າ ມັກຮັກກັນແທ້ບໍ່ເນາະ ກະບັດນີ້ຖາມນ້ອງເກັ່ງອີກວ່າເພິ່ນມັກຮັກກັນແທ້ບໍ່ ເພິ່ນກະວ່າມັກຮັກເນາະ ພ້ອມຊິເອົາເປັນຄອບເປັນຄົວ ພີ່ນ້ອງເອີຍ. ບັດນີ້ເນາະ ທາງເຖົ້າແກ່ທັງສອງຝ່າຍກະໄດ້ລົມກັນແບບຕົກແຕກແຫຼະ ພີ່ນ້ອງເອີຍເນາະ ມີແຕ່ວ່າໃນຫັ້ນ ພີ່ນ້ອງເອີຍ ກະມີຄ່າສິນສອດລວມທັງໝົດເນາະ 30 ລ້ານ ພີ່ນ້ອງເນາະ ຄຳ 1 ບາດ ງົວໂຕໜຶ່ງ ໝູໂຕໜຶ່ງເນາະ ເປັນໝູທີ່ວ່າອັນເພິ່ນພາກສູ່ເນາະ ຄືເອົາເຂີຍມາເຮືອນ ພີ່ນ້ອງເອີຍເນາະ ເພາະວ່າບ່າວພາມີບໍ່ມີຄົນ ແລ້ວກະຄືເອົາເຂີຍມາເຮືອນ ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຂໍເນາະ ພີ່ນ້ອງເນາະ ແບບບໍ່ໄດ້ຂໍໄວ້ ກະຄືຮອດມື້ຮອດຍາມ ເພາະວ່າທາງອັນຝ່າຍຊາຍເພິ່ນກະໃຫ້ທາງຝ່າຍຍິງນີ້ຫາມື້ຫາຍາມ ພີ່ນ້ອງເອີຍ ມື້ໃດມື້ງາມຍາມດີ ເພິ່ນກະຄືຕອນນີ້ນະ ເພິ່ນພ້ອມແລ້ວນະ ພີ່ນ້ອງ ທີແລກກະເວົ້າວ່າ 50 ລ້ານເນາະ ພີ່ນ້ອງເນາະ ແຕ່ວ່າກະຄິດໃສ່ວ່າທາງນັ້ນທາງນີ້ກະບໍ່ມີ ພີ່ນ້ອງເອີຍ ກະເວົ້າວ່າ 30 ລ້ານ ພີ່ນ້ອງເນາະ ເພິ່ນກະວ່າເພິ່ນກະຮັບເນາະ 30 ລ້ານ ຄຳບາດໜຶ່ງ ງົວໂຕໜຶ່ງ ໝູໂຕໜຶ່ງ ພີ່ນ້ອງເອີຍ ຕາມຮີດຄອງເຮົາ ເພາະວ່າຄູ່ມື້ນີ້ກະເຂົ້າຍາກໝາກແພງເນາະ ພີ່ນ້ອງເນາະ ກະຄິດເຫັນໃຈເພິ່ນໃຈເຮົາ ແລະກະຄິດເຫັນທີ່ວ່າເດັກນ້ອຍເພິ່ນມັກຮັກກັນ ພີ່ນ້ອງເອີຍ ໃນນາມທີ່ວ່າຜູ້ໃຫຍ່ເວົ້າກັນເນາະ ກະຄືເວົ້າກັນຕົກແຕກເນາະ ພີ່ນ້ອງເນາະ. ບັດນີ້ທາງເຖົ້າທາງແກ່ ທາງຝ່າຍຊາຍ ພີ່ນ້ອງເອີຍ ເພິ່ນກະວ່າໃຫ້ທາງຝ່າຍຍິງນີ້ຫາມື້ງາມຍາມດີ ຫາມື້ອັນໃດທີ່ວ່າຈົບງາມ ພີ່ນ້ອງເອີຍ ເພິ່ນກະພ້ອມຊິມາແຕ່ງມາຂໍນີ້ພາຍໃນມື້ດຽວກັນເລີຍເນາະ ເຮັດຕາມຮີດຕາມຄອງເຮົາແຫຼະ ພີ່ນ້ອງ ແຕ່ພໍ່ເຖົ້າແມ່ນາຍພາເຮັດ ພີ່ນ້ອງເອີຍ ຮີດຄອງບ້ານເມືອງລາວເຮົາ ຄືແບບບໍ່ໃຫ້ແຕ່ງ ບໍ່ໃຫ້ຂໍ ແລ້ວກະຈັ່ງແຕ່ງນຳຫຼັງຫັ້ນນະ ພີ່ນ້ອງ ຄືແມ່ເຖົ້າລາວກະວ່າ ຄິດເຫັນວ່າເຮົາກະບໍ່ມີເນາະ ພີ່ນ້ອງເນາະ ເພິ່ນກະບໍ່ມີແຫຼະ ເອົາມື້ດຽວກັນເລີຍ ພີ່ນ້ອງເອີຍ ຖ້າວ່າໄດ້ມື້ໃດແລ້ວກະບອກທາງຝ່າຍຊາຍເນາະ ທາງພຸ້ນກະ ຖ້າວ່າຮູ້ມື້ຮູ້ຍາມແລ້ວກະຄືເພິ່ນມາແຕ່ງເລີຍ ພີ່ນ້ອງເອີຍ ກະເຮັດເປັນງານນ້ອຍໆເນາະ ພີ່ນ້ອງເນາະ ເພາະວ່າເຮົາກະບໍ່ມີຫັ້ນແຫຼະ ພີ່ນ້ອງເອີຍ ເຮັດແບບບ້ານເຮົາແຫຼະ ພີ່ນ້ອງເນາະ ເອົາໄວ້ວ່າບ່າວພາມີຮູ້ມື້ງາມຍາມດີ ໄປຫາໝໍສູດເພິ່ນມື້ໃດເນາະ ກະເຮັດຕາມຮີດຕາມຄອງເນາະ ບ່າວພາມີກະຈັ່ງຊິແຈ້ງພໍ່ແມ່ພີ່ນ້ອງໄປຕື່ມ ພີ່ນ້ອງເອີຍ. ເລື່ອງຄວາມຮັກເນາະ ພີ່ນ້ອງ ມັນກະຫ້າມກັນບໍ່ໄດ້ ພີ່ນ້ອງເອີຍ. ແຕ່ວ່ານ້ອງລາຕີເພິ່ນກະບໍ່ນ້ອຍແລ້ວເດີ ພີ່ນ້ອງເອີຍ ອາຍຸ 19 ປີແລ້ວປີນີ້ ພີ່ນ້ອງເນາະ ແລະ ທາງຜູ້ບ່າວເພິ່ນກະອາຍຸ 25 ພີ່ນ້ອງເອີຍ. ໃນນາມເຮົາເປັນຜູ້ໃຫຍ່ເນາະ ພີ່ນ້ອງເນາະ ເພິ່ນຈະລື່ນບ່າວພາມີຢູ່ປີໜຶ່ງ ພີ່ນ້ອງເອີຍເນາະ ບ່າວພາມີ 24 ປີ ກະບໍ່ເປັນຫຍັງ ພີ່ນ້ອງເອີຍ. ປົກກະຕິກະຫຼາຍທ່ານເນາະ ພີ່ນ້ອງ FC ເພິ່ນກະວ່າ ສ່ຳນີ້ກະເອົາກັນໄດ້ແລ້ວ ເພິ່ນວ່າເນາະ 25 ກັບ 19 ມັນກະດີ ພີ່ນ້ອງເອີຍເນາະ. ແຕ່ວ່າກະແລ້ວແຕ່ວ່າເພິ່ນມັກຮັກກັນ ເຮົາກະ ເລື່ອງຄວາມຮັກ ພີ່ນ້ອງເອີຍ ມັນຂຶ້ນຢູ່ກັບຄົນສອງຄົນ ແລະກະໃນທາງທີ່ເຮົາເປັນຜູ້ໃຫຍ່ເນາະ ເຮົາກະເບິ່ງ ພີ່ນ້ອງເອີຍ ສຶກສາກັນມາກະເຫິງເຕີບແລ້ວ ບ່າວພາມີກະເບິ່ງນ້ອງ ແລະກະນ້ອງກະມີຫຍັງກະຄືມາເວົ້າໃຫ້ອ້າຍຟັງເນາະ ນູ້ນນັ້ນນີ້ວ່າພ້ອມແລ້ວ ນູ້ນນັ້ນນີ້ຫັ້ນນະ ພີ່ນ້ອງ. ແລະກະທາງພໍ່ບ່າວເກັ່ງເນາະ ພີ່ນ້ອງເນາະ ເພິ່ນກະໄດ້ມາຢ້ຽມມາຢາມເຮືອນຊານບ່າວພາມີ ແລະກະຫາໂອກາດນີ້ເລີຍ ພີ່ນ້ອງເອີຍ. ກະເພິ່ນກະມາຊ່ອຍວຽກຊ່ອຍງານຫັ້ນແຫຼະ ພີ່ນ້ອງ. ກະຄິດວ່າທາງພີ້ກະບໍ່ມີຜູ້ຊາຍເນາະ ເຮັດເຮືອນເຮັດຊານ ກະນ້ອງລາຕີເພິ່ນຕໍ່ຫ້ອງອອກມາ ກະເພິ່ນກະມາຊ່ອຍຫັ້ນນະ ພີ່ນ້ອງ. ຄິດເຫັນ ເພາະວ່າບ່າວພາມີກັບເອື້ອຍແຫຼມນີ້ ສ່ຳເປັນພີ່ເປັນນ້ອງກັນ ພີ່ນ້ອງເອີຍ ບໍ່ແມ່ນຄົນອື່ນຄົນໄກ ຮັກແພງກັນ ຮູ້ຈັກ ມີຫຍັງກະແບ່ງປັນກັນກິນນະ ພີ່ນ້ອງເນາະ. ກະຄິດເຫັນແຫຼະ ພີ່ນ້ອງ ໃຈເພິ່ນໃຈເຮົາ ແຕ່ເຮົາກະຕ້ອງແຕ່ງ ພີ່ນ້ອງເອີຍ ເຖິງວ່າຈະເປັນຮູ້ຈັກກັນສ່ຳໃດ ກະຕ້ອງແຕ່ງຕາມຮີດຄອງເນາະ ຮີດຄອງ ເພາະວ່າຈັ່ງໃດເຮົາໃນນາມທີ່ວ່າເປັນຝ່າຍຍິງ ພີ່ນ້ອງເອີຍເນາະ. ທີແລກກະວ່າ 50 ລ້ານ ພີ່ນ້ອງເອີຍ ບັດນີ້ກະເພິ່ນກະຂໍຕໍ່ຂຶ້ນເນາະ ເພິ່ນເອີ້ນເນາະ ກະຫຼຸດໄດ້ຢູ່ 30. ບັດຮອດມື້ງາມຍາມດີເນາະ ພີ່ນ້ອງເນາະ ບ່າວພາມີກະຈັ່ງແຈ້ງພໍ່ແມ່ FC ອີກຄັ້ງເດີ ພີ່ນ້ອງເອີຍ. ຈັ່ງໃດກະຢາກໃຫ້ພໍ່ແມ່ພີ່ນ້ອງເນາະ ໃຫ້ກຳລັງໃຈນ້ອງລາຕີ ແລ້ວກະບ່າວພາມີ ພີ່ນ້ອງເນາະ ແລ້ວກະບ່າວເກັ່ງ. ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມພວກເຮົາແບບນີ້ຕະຫຼອດໄປ. ບ່າວພາມີນີ້ບໍ່ມີຫຍັງຊິຂ້າມກາຍ FC ເນາະ ພີ່ນ້ອງເນາະ. FC ຜູ້ໃຫຍ່ໃຈດີ ແມ່ປ້າ ເອື້ອຍອ້າຍ ພໍ່ລຸງ ທີ່ວ່າຕິດຕາມບ່າວພາມີ ກະຄືກັບພໍ່ກັບແມ່ ພີ່ນ້ອງເອີຍ. ເພາະວ່າບ່າວພາມີບໍ່ມີພໍ່ບໍ່ມີແມ່ ກະເອົາບ້ານເອົາເມືອງ ເອົາ FC ມາເຮັດພໍ່ເຮັດແມ່ເນາະ ພີ່ນ້ອງເນາະ. ແລະບ່າວພາມີກະບໍ່ປິດບັງ ພີ່ນ້ອງວ່າ ຄືນ້ອງຊິເອົາຜົວ ຫຼືວ່າເຮົາຊິມີຄອບຄົວເນາະ ຄືບ່າວພາມີກະຕ້ອງແຈ້ງໃຫ້ FC ຮັບຮູ້ ພີ່ນ້ອງເອີຍ. ເພາະວ່າມື້ໃດມື້ໜຶ່ງເນາະ ຖ້າວ່າເພິ່ນຮູ້ເນາະ ພີ່ນ້ອງເນາະ ວ່າເຮົາມີຜົວມີເມຍໂດຍທີ່ບໍ່ໄດ້ບອກເພິ່ນ ເພິ່ນກະອາດຊິເສຍໃຈ ແລະເພິ່ນກະຈະຜິດຫວັງໃນໂຕເຮົາ ພີ່ນ້ອງເອີຍ. ແຕ່ວ່າເຮົາບອກໃຫ້ເພິ່ນຮູ້ເນາະ ກະເພິ່ນກະດີໃຈ ພີ່ນ້ອງເອີຍ ທີ່ວ່າຄົນຄົນນີ້ເພິ່ນກະເບິ່ງນິໄສໃຈຄໍໄປນຳກັນ ເພາະວ່າເຮົາເອົາຄລິບລົງແຕ່ລະມື້ຫັ້ນນະ. ສະນັ້ນແລ້ວ ບ່າວພາມີນີ້ບໍ່ຢາກປິດບັງ ພີ່ນ້ອງເອີຍ ມີຫຍັງກະຄືແຈ້ງໃຫ້ FC ຮັບຮູ້ທຸກຢ່າງ. ແນວໃດເພິ່ນຕິຊົມມາ ເຮົາກະຍອມຮັບເນາະ ອັນໃດທີ່ວ່າເພິ່ນຊື່ນຊົມ ເຮົາກະຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ. ຈັ່ງໃດກະບ່າວພາມີກະຮັກແພງ FC ຄືເກົ່າ ພີ່ນ້ອງເອີຍ ບໍ່ເຄີຍລືມເນາະ ແມ່ປ້າພໍ່ລຸງທີ່ວ່າເຄີຍຊ່ອຍຜ່ານມາ ຈາກທີ່ວ່າບ່າວພາມີບໍ່ມີຫຍັງເນາະ ແລະກະສາຍບຸນທຸກຊ່ອງເນາະ ພີ່ນ້ອງເນາະ. ມື້ງານນ້ອງລາຕີ ຫຼືວ່າມື້ເພິ່ນມາແຕ່ງມາຂໍໃນມື້ດຽວກັນຫັ້ນ ເຖິງວ່າເຮົາຈະເຮັດນ້ອຍໆເນາະ ບ່າວພາມີກະບໍ່ເຄີຍລືມເພິ່ນເນາະ ພີ່ນ້ອງເນາະ. ບ່າວພາມີກະຈະຮອດສູ່ຄູ່ສູ່ຄົນ ພີ່ນ້ອງເອີຍ ອີງຕາມວ່າເຮົານີ້ແຮງເຫື່ອແຮງເຮົາ ວ່າເຮົາມີສ່ຳໃດເນາະ ພີ່ນ້ອງເນາະ ກະເຊີນເພິ່ນມາຮ່ວມໃນງານ ເພາະວ່າຖ້າເຮົາບໍ່ມີເພິ່ນໃນມື້ນັ້ນ ເຮົາກະຊິບໍ່ມາຮອດຈຸດນີ້ ພີ່ນ້ອງເອີຍ. ຄືບ່າວພາມີນີ້ບໍ່ເຄີຍລືມເນາະ ຜູ້ມີພະຄຸນ ແລະກະຜູ້ໃຫຍ່ໃຈດີໃຈບຸນສູ່ຄົນເນາະ ບ່າວພາມີກະຮອດກະເຖິງທຸກທ່ານເດີ ພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ນ້ອງເພິ່ນຮັກແພງກັນ ແລະກະມີຫຍັງກະປຶກສາກັບບ່າວພາມີແຫຼະ ພີ່ນ້ອງ ໃນທາງທີ່ເຮົາເປັນອ້າຍເນາະ ກະສ່ຳວ່າພໍ່ຜູ້ໜຶ່ງ ພີ່ນ້ອງເອີຍ. ບ່າວພາມີກະຈະບອກສອນນ້ອງທຸກຢ່າງ ຄືພີ່ນ້ອງຮູ້ຫັ້ນແຫຼະ ແລະນ້ອງມັນກະບໍ່ມີຄຳທີ່ວ່າປິດບັງບ່າວພາມີເນາະ. ທຸກສິ່ງທຸກຢ່າງແມ່ນໄດ້ຍິນຫຍັງມາ ຫຼືວ່າເລື່ອງລາວຫຍັງຕ່າງໆ ເລື່ອງຄວາມຮັກອີ່ຫຍັງກະຈະມາບອກວ່າ ເຮົາຄົບກັບຜູ້ນັ້ນຜູ້ນີ້ຫັ້ນນະ ວ່າໄປໃສເນາະ. ບັດນີ້ເຮົາກະຍັງອຸ່ນໃຈ ພີ່ນ້ອງເອີຍ ຖ້າວ່າເພິ່ນມີຄອບຄົວເນາະ ແມ່ເຖົ້າກະອາຍຸ 80 ກວ່າແລ້ວຕອນນີ້ເນາະ ກະ ຢາກເຫັນລູກເປັນຝັ່ງເປັນຝາ ພີ່ນ້ອງເອີຍ ຢາກເຫັນລູກມີຄອບມີຄົວ ກະບໍ່ວ່າກັນ ພີ່ນ້ອງເອີຍ. ຈັ່ງໃດກະ ບ່າວພາມີກາບຂອບບຸນຂອບຄຸນເດີ ສູ່ໝ່ອງສູ່ບ່ອນ ສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມີແຕ່ບ່າວພາມີເນາະ ຫາມື້ງາມຍາມດີໄດ້ມື້ໃດ ແລ້ວຈັ່ງຊິມາແຈ້ງພໍ່ແມ່ພີ່ນ້ອງ FC ອີກຄັ້ງ ພີ່ນ້ອງເອີຍເນາະ. ດຽວປິ່ນກ້ອງຫຼັງໄປເບິ່ງເພິ່ນເຮັດເຮືອນກ່ອນ ພີ່ນ້ອງເອີຍ. ທາງບ່າວທຶມ ພີ່ນ້ອງເອີຍ ເຮັດປະຕູບໍ ຫຼືວ່າແນວໃດ? ສະບາຍດີເດີ ຄລິບເກົ່າ ເຮັດຫຍັງ? ເຮັດບານປະຕູບໍ? ບານປະຕູ ໂອ້ ວົງກົບ ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນກໍມາຊ່ອຍ ເພາະວ່າບໍ່ເກັ່ງເພິ່ນລົງເອີ້ນບ່າວທຶມເນາະ. ບໍ່ມີແຫຼະ ພີ່ນ້ອງເອີຍ ເຮັດຕາມເຮົາມີ ເພາະວ່າບ່າວພາມີມີອັນນີ້ເກົ່າຢູ່ ພີ່ນ້ອງເອີຍ ມີອັນບານເກົ່າຢູ່ເນາະ ກໍເລີຍວ່າເພິ່ນມາປະກອບໃສ່. ເບິ່ງຜັກ ພີ່ນ້ອງ ງາມໆ ຢູ່ເຮືອນຢູ່ຊານຄືເກົ່າ ມື້ນີ້ກໍໄດ້ ເຮືອນເກົ່າຫາມີແຕ່ປູນ ຊ່ອຍວຽກຊ່ອຍງານກັນຢູ່ເຮືອນນີ້ແຫຼະ ພີ່ນ້ອງເອີຍ. ພໍ່ໃຫຍ່ມາຢ້ຽມກໍຍັງບໍ່ໄດ້ເມືອ ລາວກໍໄດ້ມາຊ່ອຍລູກຫຼານຕັ້ງວົງກົບແລ້ວ ພີ່ນ້ອງເອີຍ. ໂດຍ ສະບາຍດີເດີອ້າຍຂາວເດີ. ບານເກົ່າ ພີ່ນ້ອງເອີຍ ເອົາວົງກົບເກົ່າເນາະ ແຕ່ກີ້ຢູ່ໃນເຮືອນນີ້ແຫຼະ ເອົາມາໃສ່ ເຮັດສ່ຳເຮົາມີແຫຼະ ພີ່ນ້ອງເອີຍ ເຮັດຫຼູຫຼາແລ້ວ ເຮົາພັດບໍ່ມີເນາະ ອ້າຍຂາວ ເກັບມາໃສ່ ພີ່ນ້ອງເອີຍ ໃນເຮືອນ. ວົງກໍມີແລ້ວ ພີ່ນ້ອງເອີຍ ບານເຮົາກໍມີແລ້ວ. ເພິ່ນຊິເຮັດບານແຕ່ງ ວົງກົບແຕ່ງ ມັນມີບານມັນແລ້ວ. ເອີ ບານມີແລ້ວເນາະ. ແຕ່ຂອງຂ້ອຍແຕ່ກີ້ ແລ້ວກໍມີ ມີຢູ່ສອງບານ ແມ່ນແຫຼະ ກໍມີ ຫາກຊິເອົາໂຕນ້ອຍໂຕສັ້ນໃສ່ 80 ເຊັນທາງກວ້າງ 80 ເຊັນ ຊິສ່ຳກັບ ທາງກວ້າງ ຊິສ່ຳກັບໃນເຮືອນແມ່ເທວນະ. ເອີ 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 ຊິມາປະກອບແມ່ນໃສ່ ກອບຫົວ ມັນຊີວິດຢູ່ບໍ່ຕູ້ ສົມມຸດວ່າມີຕູ້ ໄດ້ຍິນລາຕີວ່າຢາກໄດ້ຕູ້ບັດໜ້າ ຕູ້ແບບໃດ? ຕູ້ເຄື່ອງນີ້ແຫຼະ ຕູ້ເຄື່ອງມັນຊິສູງຈັກແມັດບາດນີ້? ຈຸເຈົ້າຕ້ອງໄລ່ເບິ່ງວ່າເນາະ ພໍ່ໃຫຍ່ເນາະ ຢ້ານວ່າບັດຕໍ່ໄປແລ້ວວ່າ ຢ້ານວ່າຢາກໄດ້ຕູ້ເຄື່ອງຕູ້ຂອງແລ້ວມັນຊິເຂົ້າບໍ່ໄດ້ຫັ້ນແຫຼະ. ຕູ້ມັນຊິສູງເທົ່າບໍ່ ປະມານ ສ່ຳໃນເຮືອນເລີຍ ສ່ຳຂອງຂ້ອຍໃນເຮືອນຫັ້ນ ແທກເບິ່ງດູ ແທກເບິ່ງດູຫາ ໃນນີ້ ເອີ ແມ່ນເນາະ ສູງຢູ່ ສູງກວ່າໂຕໃນ ແຕ່ໄມ້ມັນບໍ່ຄັກໆ ນີ້ຂີ້ຝຸ່ນເກີບ ເອີ ຄັກຢູ່ ໄມ້ແຕ່ກີ້ພຸ້ນແຫຼະ. ບັດນີ້ເພິ່ນເລີຍອັນມາແປງ ມາຂັດເອົາ ເພາະວ່າຝັ່ງໜ້ານີ້ຊິໃສ່ປະຕູທາງອອກ ແຕ່ວ່າຝັ່ງນັ້ນນີ້ເຮົາກໍ່ຂຶ້ນເລີຍພີ່ນ້ອງເອີຍ ເພາະວ່າໂຕນັ້ນກໍເຮົາບໍ່ໄດ້ໃສ່ປ່ອງຢ້ຽມ ເພາະວ່າໃສ່ທາງຂ້າງເອົາ ເພາະວ່າທາງຂ້າງບ່າວພາມີນີ້ຊິບໍ່ໄດ້ແກະອອກເນາະ ເພາະວ່າຄັນເຮົາແກະມີແຕ່ຫາແນວຕິດເອົາພີ່ນ້ອງເອີຍ ທາງຫ້ອງນ້ອງເພິ່ນນີ້ກໍໄດ້ ເພາະວ່າຄັນມັນແກະແລ້ວມັນຊິຍາກພີ່ນ້ອງເນາະ ເຮັດໃໝ່ນີ້ມັນຊິຍາກ ກະເທີນໃສ່ແລ້ວກໍໃສ່ເລີຍ. ອັນນີ້ມັນກໍກວ້າງຢູ່ພີ່ນ້ອງເອີຍ ຖ້າວ່າລົມຕຽງນອນຢູ່ ເພິ່ນນອນກໍຫາແນວຕິດເອົາກໍໄດ້ ເພາະວ່າແນວໃດເຮົາກໍບໍ່ໄດ້ເປີດບານນີ້ນະ ແຕ່ວ່າແກະອອກມັນກໍອັນນັ້ນ ມັນກໍຍາກພີ່ນ້ອງເອີຍ ກະເທີນໃສ່ ແລ້ວກໍເຮົາມີຢູ່ ມີແຕ່ທາງນີ້ແຫຼະ ບ່າວພາມີກໍນອນຢູ່ໃນນີ້ພີ່ນ້ອງເອີຍ. ໃສ່ກັນເບິດ ເອົາຈັບນີ້ ຈັບຕົວນ້ອງ ມັນບໍ່ຖືກນະ ເອີ ຕົວອັນເປັນຄູ່ມັນນີ້ ມັນບໍ່ຖືກ ມັນຢູ່ນອກຕົວນັ້ນນະ ອັນນີ້ມັນມາຢູ່ໃນ ເອົາ ນີ້ ເຂົ້າໄປໃນນີ້ ຈັບ ອັນນີ້ມັນຢູ່ນອກ ແມ່ນ ແມ່ນແຫຼະ ບໍ່ແມ່ນ ບໍ່ແມ່ນບໍ່? ນີ້ ເຈົ້າອອກໄປຈັກອັນນີ້ ເຮົາແກະຢູ່ໃນນີ້ ອັນນີ້ສອງອັນ ສອງອັນ ອັນນີ້ກໍຫຼົງ ໂອ້ຍ ປີ້ນເອົາບໍ່? ກໍບໍ່ຫຼົງຕິ ໂອ້ຍ ບໍ່ຮູ້ຜູກເລີຍຕິ ຮົາວ່າທາງນີ້ທາງໃນເນາະ ພໍ່ໃຫຍ່ເນາະ. ອັນນີ້ຄືຊິແມ່ນທາງໃນ. ເອີ ໂຕນີ້ມັນຢູ່ລຸ່ມນະ. ເອີ ເອົາມາທຽບຄູ່ກັນດູ. ມັນຢູ່ລຸ່ມໃນຂາວ. ຢາກປິ່ນໂຕນີ້ໄປພຸ້ນບໍ່ຈັກ? ມັນຢູ່ລຸ່ມ ມັນບໍ່ຕ້ອງການ. ເອີ ປິ່ນເອົາ ປິ່ນແບບນັ້ນນະໄດ້ຢູ່. ເອີ ແມ່ນແຫຼະ. ເຮັດບໍ່ຮູ້ມັນບາດນີ້. ລອງທຽບກ່ອນ. ເອົາເຫຼັກມາຊີ້ເບິ່ງ. ບໍ່ມີແປ້ນພີ່ນ້ອງເອີຍ ເລີຍວ່າຫາເກັບແປ້ນໃສ່ນຳມື້ນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດຄລິບນີ້ບ່າວພາມີກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເອີຍເນາະ. ດຽວໄປຫາເຮັດວຽກເຮັດງານຊ່ອຍນ້ອງໆເພິ່ນກ່ອນເນາະພີ່ນ້ອງເນາະ. ຈັ່ງໃດຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ພໍ່ແມ່ປ້າລຸງສູ່ຄູ່ສູ່ຄົນເດີພີ່ນ້ອງເອີຍ ທີ່ໃຫ້ຄວາມຮັກຄວາມແພງມາໂດຍຕະຫຼອດເນາະ. ສະບາຍດີປີໃໝ່ສູ່ຄູ່ສູ່ຄົນພີ່ນ້ອງເອີຍ. ຫຼິ້ນໃສກໍໃຫ້ລະມັດລະວັງແດ່ ໄປມາຍວດຍານພາຫະນະເນາະພີ່ນ້ອງເນາະ ໃຊ້ລົດໃຊ້ຖະໜົນ ດ້ວຍຄວາມຮັກແພງຈາກບ່າວພາມີເດີພີ່ນ້ອງເອີຍ. ໄປພົບພໍ້ກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີ.